ບາຍດີທຸກຄົນເນາະ. ໄປໃສຄິວມື້ນີ້ຄິວ? ໄປເກັບແກ້ວ ໄປເກັບ ຮະ? ເກັບແກ້ວ ເກັບຢູ່ໃສ? ຮະ? ບ້ານໂພນສະຫວັນບໍ່? ແມ່ນແລ້ວ. ໂອ້ ມາຫາເລາະເກັບແກ້ວທ່ານຜູ້ຊົມ. ໄປ. ຂາຍເຄື່ອງເນາະ ເຂົ້າມາຊື້ເບຍທຸກຄົນ. ແຖວໃດບິແກ້ວ? ມາ. ຮະ? ຍັງມາ. ໂອ້ ເລາະຫາເກັບແກ້ວເກັບເບີ. ເຮີ້ຍ ເກັບແກ້ວ ເກັບແກ້ວ ເອີຍ. ເນາະ ນີ້ເດ້ ແມ່ນບໍ່ຄິວ ແກ້ວນີ້ແມ່ນບໍ່ລູກ? ຄິວ ນີ້ບໍ່ແກ້ວ? ນີ້ກໍແມ່ນບໍ່? ໝໍເຫຍາະໃສ່ກັນຕິ. ໂຕນີ້ກໍແມ່ນບໍ່? ຈະ ນີ້ຢູ່ເທິງນີ້ກໍເອົາລູກ ແລ້ວກໍເວົ້າຂຶ້ນມາເອົາຕິ. ເອົານີ້ກ່ອນ. ໂອ້ ສະມາຊິກເກັບແກ້ວທຸກຄົນ. ໄປ ໄປ ມາເຖາະ. ນີ້ນາ ນີ້ນາຄິວ ຊິໄປຫຍັງທາງນັ້ນ? ນີ້ນາ ໃກ້ໆ ເຂົ້າເຖິງທາງນີ້ຕິ ຊິແລ່ນຫຍັງນີ້ນະ. ໂອ້ ເປັນລະເບີໄປເບິດເລີຍເດ້. ໂອ້ ໄປຍ່າງອອກຂຶ້ນມາເຖາະ. ເກັບເອົາ ເກັບເອົາ ແກ້ວຫຼາຍແທ້ເນາະ. ໂອ້ ມັນຫຼາຍເນາະ ຂາຍໄວ້ແຕ່ຫຼາຍມື້ແລ້ວເນາະ. ໄປ ຍ່າງ ຍ່າງ ຍ່າງ. ໂອ້ ໝາກໍຄືໝາ ໝາບໍ່ກັດນະ. ໂອ້ຍ ບໍ່ໄດ້ໄປ ວັນທີພັກມື້ນີ້. ໂອ້ ທຸກຄົນ ເກັບແກ້ວເກັບເບີນະ. ຕອນນີ້ກໍປະມານ 5 ໂມງນະທຸກຄົນ 5 ໂມງ 23. ຂາຍ ຂາຍ ຂາຍເລີຍເນາະ. ໂອ້ ເກັບຍາກເປັນຍາກນະ. ເມື່ອຍບໍ່ຄິວ? ຮະ? ເມື່ອຍບໍ່? ເມື່ອຍ ແຕ່ວ່າ ເມື່ອຍ ໜັກ ເມື່ອຍ ມັນໜັກ. ຂາຍແລ້ວກໍຍັງມາເກັບແກ້ວອີກທຸກຄົນ. ໂອ້ຍ ເກັບເຫຼົ້າເກັບເບຍເນາະ ແປກຄັກໆ ພຸ້ນ. ເມື່ອຍ ໂອ້ຍ ຫາມ ໂອ້ຍ. ຮະ? ຍ່າງເມືອບໍ່ໄກໆ ເນີ. ຍ່າງເມືອບໍ່ໄກໆ ຕາຍຄັກໄປ. ເອົາ ໄປຄອຍຕົວນັ້ນ ແກ້ວມັນ ແກ້ວມັນຊິແຕກແລ້ວ. ຖົງຢາງມັນບາງຫັ້ນ ລະວັງ. ພຸ້ນ ຢູ່ເທິງພຸ້ນ. ຮະ? ຫາຊິເມືອຫົວ. ໂອ້ຍ ມາຂົນເອົາເທົ່າໜ້ອຍໄປ ປົງມັນນີ້ກ່ອນເດີ ຕາມຈະໄດ້ເງິນທຸກຄົນ. ອ້າວ ເບິ່ງແມ່ ຍັງກະສອບໜຶ່ງຫາ. ຂາຍເບຍມັນທໍລະມານເນາະທຸກຄົນເນາະ ຂາຍເບຍແກ້ວ ປວດແຂນ. ໄປ. ໜັກແທ້ ໜັກແທ້. ພາຂີ່ລົດໄປເອົາ. ເອົາເບິ່ງອັນນັ້ນ ເສຍຫຼັງໄວ້.